ຈົ້າ ສະບາຍດີທຸກຄົນທຸກທ່ານເນາະ ມາພົບກັນອີກແລ້ວເນາະ ກັບຊ່ອງວັນໄຊແຊ ຖືວ່າດົນພໍສົມຄວນເນາະ ທີ່ວ່າບໍ່ໄດ້ອັດຄລິບລົງຢູທູບ. ມາໃນວິດີໂອນີ້ເນາະ ກໍຕັ້ງໃຈມາໃຫ້ຄວາມສະດວກສະບາຍໃຫ້ກັບພໍ່ຄ້າແມ່ຄ້າອອນລາຍ ແລະ ຄົນເຮັດທຸລະກິດອອນລາຍ ບໍ່ວ່າຈະເປັນທຸລະກິດເຄືອຂ່າຍ ອີຄອມເມີດ ອະໄລຕ່າງໆນານາ ທີ່ວ່າຢູ່ໃກ້ໆກັນເນາະ ຢູ່ຕ່າງເມືອງຕ່າງແຂວງ ເຮົາຈະສາມາດລົມກັນໄດ້ແບບໃດເນາະ. ມື້ນີ້ກໍຈະມານຳສະເໜີແອັບຕົວໜຶ່ງເນາະ ຈະເປັນແອັບປະຊຸມອອນລາຍນັ້ນເອງເນາະ ຖືວ່າສາມາດໃຊ້ໄດ້ກັບທຸກທຸລະກິດ ບໍ່ວ່າຈະເປັນທຸລະກິດອອນລາຍ ຄືທີ່ວ່າໄປຫັ້ນແຫຼະເນາະ ຢູ່ໃກ້ກັນຕ່າງເມືອງຕ່າງແຂວງເນາະ ກໍສາມາດລົມກັນໄດ້ ແບ່ງປັນໜ້າຈໍກັນໄດ້ ພຣີເຊັນງານໄດ້ ບອກອີ່ຫຍັງຕ່າງໆ ບອກແຜນການຕະຫຼາດ ແຜນການຈ່າຍ ຜົນຕອບແທນ ແລ້ວກະສັບພະຄຸນຂອງສິນຄ້າອີ່ຫຍັງຕ່າງໆ ໄດ້ຫຼາກຫຼາຍຢ່າງເນາະ. ຖືວ່າແອັບຕົວນີ້ຈົບໃນໜຶ່ງດຽວເນາະ ຊື່ແອັບຄືແອັບ Zoom Cloud After Meeting ເນາະ. ສະນັ້ນ ທ່ານໃດທີ່ວ່າຍັງບໍ່ມີ ຫຼືວ່າເພື່ອນໆຄົນໃດທີ່ວ່າຍັງບໍ່ມີ ນ້ອງໆຄົນໃດທີ່ວ່າຍັງບໍ່ມີເນາະ ກໍເຮັດຕາມນີ້ເນາະ ຄືເຮົາຈະແນະນຳຂັ້ນຕອນການດາວໂຫຼດມາຕິດຕັ້ງລົງເຄື່ອງກັນກ່ອນເນາະ. ທຳອິດໃຫ້ເຂົ້າໄປ Play Store ເນາະ ຖ້າເປັນ iPhone ກໍເຂົ້າບ່ອນ App Store ເນາະ ແລ້ວພິມຄຳວ່າຕາມນີ້ເລີຍເນາະ ພິມຄຳວ່າ Zoom ເດ້ງອອກແບບນີ້ເນາະ. ເມື່ອເຮົາພິມເນາະ ຈະເປັນ Zoom Cloud Meeting ນັ້ນເອງເນາະ. ນີ້ກໍຈະເປັນໜ້າຕ່າງຂອງແອັບເລີຍເນາະ. ສຳລັບເພື່ອນໆທ່ານໃດທີ່ວ່າເຂົ້າຮອດໜ້ານີ້ແລ້ວເນາະ ກໍຈະເຫັນເມນູຄຳວ່າຕິດຕັ້ງເນາະ ແລ້ວກໍຂໍ້ມູນເພີ່ມເຕີມ ແລ້ວກໍຫຼາກຫຼາຍຢ່າງເນາະ ແອັບທີ່ຄຸນອາດຈະຊອບ ແລ້ວກໍຫຼາກຫຼາຍຢ່າງເນາະ ແອັບທີ່ຄ້າຍກັນກໍແລ້ວແຕ່ເນາະ. ແຕ່ມື້ນີ້ຈະມາເນັ້ນເລື່ອງ Zoom Cloud Meeting ເນາະ ຈະເປັນແອັບປະຊຸມທີ່ວ່າສາມາດແບ່ງປັນໜ້າຈໍ ຖືວ່າເຂົ້າໄດ້ຫຼາຍຄົນໃນເວລາອັນດຽວກັນເນາະ ສາມາດເອີ້ນວ່າແບ່ງປັນຫຼາກຫຼາຍຢ່າງ ພຣີເຊັນງານ ພຣີເຊັນຫຍັງໄດ້ ຖືວ່າສະດວກສະບາຍຜ່ານແອັບຕົວນີ້ຕົວດຽວເນາະ. ຈາກນັ້ນເນາະ ກໍໃຫ້ກົດຕິດຕັ້ງເລີຍເນາະ ປຶບ ໂອເຄເນາະ ແລ້ວລໍມັນດາວໂຫຼດເນາະ. ອັນນີ້ກໍແລ້ວແຕ່ຄວາມໄວຄວາມຊ້າຂອງສັນຍານແຕ່ລະຂົງເຂດທີ່ວ່າເພື່ອນໆ ຫຼືວ່ານ້ອງໆທ່ານໆຢູ່ນັ້ນເອງເນາະ ກະລໍຖ້າຈົນກວ່າມັນຈະຕິດຕັ້ງສຳເລັດເນາະ. ໂອເຄເນາະ ເມື່ອດາວໂຫຼດ ແລະ ຕິດຕັ້ງສຳເລັດແລ້ວເນາະ ກໍຈະມີເມນູເປີດເນາະ ກໍໃຫ້ເພື່ອນໆນ້ອງໆ ຫຼືວ່າທ່ານໆເປີດມັນເລີຍເນາະ ກົດເປີດປຶບ ໂອເຄເນາະ ມັນກໍຈະເດ້ງອອກມາໜ້ານີ້ເນາະ ເຊິ່ງຈະເປັນໜ້າຕ່າງຂອງແອັບ Zoom ເນາະ. ສຳລັບເພື່ອນໆທ່ານໃດທີ່ວ່າຍັງບໍ່ມີບັນຊີໂຕນີ້ເທື່ອ ກໍຕ້ອງເອີ້ນວ່າລົງທະບຽນກັນກ່ອນເນາະ. ກໍງ່າຍໆເນາະ ວິທີການລົງທະບຽນເນາະ ໃຫ້ເຂົ້າເລືອກບ່ອນ Sign Up ເນາະ ໂຕນີ້ເນາະ ມັນຈະມີຊ່ອງ Sign Up ກໍກົດເຂົ້າໄປເລີຍເນາະ. ຈາກນັ້ນແລ້ວກໍໃຫ້ເຮົາເລືອກ Google ຫຼືວ່າ Facebook ກໍຕາມແຕ່ ແລ້ວແຕ່ຄວາມສະດວກສະບາຍ ຫຼືຈະພິມອີເມວເຂົ້າໄປກໍແລ້ວແຕ່ເນາະ. ສະດວກລົງທະບຽນແບບໃດກໍລົງແບບນັ້ນເລີຍ ອັນນີ້ບໍ່ມີບັນຫາ ກໍແລ້ວແຕ່ຄວາມສະດວກຂອງເພື່ອນໆ ແລ້ວກໍທ່ານໆທຸກຄົນເນາະ ທີ່ວ່າຕ້ອງການໃຊ້ແອັບໂຕນີ້ໃນການພຣີເຊັນງານ ໃນການແນະນຳລາຍລະອຽດໃຫ້ກັບທີມງານ ໃຫ້ກັບອົງກອນທີ່ຢູ່ຕ່າງເມືອງຕ່າງແຂວງ ຫຼືວ່າຢູ່ລະດັບປະເທດກໍໄດ້ເຊັ່ນດຽວກັນເນາະ. ແຕ່ມື້ນີ້ຈະແນະນຳວິທີການເຂົ້າໂດຍ Facebook ເນາະ ຖືວ່າງ່າຍທີ່ສຸດເລີຍ ແຕ່ເຮົາຕ້ອງຈື່ເນາະ ຈື່ໃດກໍຄືລອງເຂົ້າໄປເບິ່ງເນາະ ປຶບ ແລ້ວໃຫ້ເຮົາເລືອກວ່າຈະເອົາບັນຊີເຟສໂຕໃດເນາະ ເຂົ້າໄປເລີຍເນາະ ເອົາໂຕນີ້ນະ ປຶບ ລໍຖ້າໜ້ອຍໜຶ່ງເນາະ. ອັນນີ້ກໍແລ້ວແຕ່ສັນຍານເນາະ ວ່າມັນໄວຊ້າສ່ຳໃດເນາະ ແລ້ວມັນຈະ connecting ໃຫ້ເຮົາເອງເນາະ ກະຈະເປັນຂັ້ນຕອນການລໍເນາະ ການລໍເດ້ ມັນກໍຈະອອກມາໜ້ານີ້ເນາະ ຖືວ່າເຫັນໜ້າໂປຣໄຟລ໌ຂອງເຮົາ ຖືວ່າມັນລັນເຂົ້າເອງເນາະ ຖືວ່າອັນນີ້ເປັນ ເອີ້ນວ່າຫຍັງ ເອີ້ນວ່າເຮົາເຄີຍຜູກມັດກັບບັນຊີໂຕນີ້ ກໍຈະເປັນການຍາກເນາະ. ຖ້າເພື່ອນໆທ່ານໃດທີ່ວ່າມີ Gmail ເອົາ Gmail ລັອກອິນເຂົ້າເລີຍກໍໄດ້ເຊັ່ນດຽວກັນເນາະ ແລ້ວລະບົບຈະແຈ້ງພາສເວີດມາໃຫ້ເຮົາ. ອັນນີ້ຄືຈະເປັນໜ້າຕ່າງຂອງແອັບເນາະ ກະລາຍລະອຽດກໍຈະມີປະມານນີ້ເນາະ ກໍມີຫຼາກຫຼາຍເມນູເນາະ. ອັນນີ້ຄືໃນເບື້ອງຕົ້ນເຮົາຕ້ອງຮູ້ວ່າແອັບໂຕນີ້ຄືເປັນແອັບປະຊຸມອອນລາຍທີ່ວ່າໃຊ້ໄດ້ກັບຫຼາຍໆຄົນ ໃຊ້ໄດ້ເຖິງ 20 30 ຄົນ ຫຼືວ່າ 100 ຄົນ ອັນນີ້ຖືວ່າໄດ້ບໍ່ຈຳກັດເນາະ. ຖ້າຢາກໄດ້ຫຼາຍກວ່ານັ້ນ ຄືເຮົາຕ້ອງເສຍເງິນໃຫ້ເຂົາເຈົ້າເນາະ. ສຳລັບວິດີໂອນີ້ເນາະ ກໍແນະນຳວິທີການດາວໂຫຼດ ແລະ ຕິດຕັ້ງພໍພຽງເທົ່ານີ້ເນາະ. ມາໃນວິດີໂອຕໍ່ໄປກໍຈະມາແນະນຳເມນູຕ່າງໆ ແລ້ວກະວິທີໃຊ້ເນາະ ວິທີເຂົ້າຮ່ວມປະຊຸມ ວິທີເປີດປະຊຸມ ວິທີຈອຍ ວິທີການຄອນເນັກ ວິທີການອີ່ຫຍັງຕ່າງໆໃນແອັບໂຕນີ້ເນາະ ຖືວ່າສະດວກໄດ້ໃນໜຶ່ງດຽວເນາະ ຖືວ່າແອັບ all in one ເນາະ ສາມາດໃຊ້ປະໂຫຍດໄດ້ຫຼາກຫຼາຍຢ່າງເນາະ ພຣີເຊັນງານ ພຣີເຊັນໃຫ້ທີມງານ ແລ້ວກະພຣີເຊັນລະດັບປະເທດ ແລ້ວກະຕ່າງເມືອງຕ່າງແຂວງນີ້ສາມາດເຮັດໄດ້ແບບສະບາຍໆເລີຍນະ.